ຄືໃນຄລິບຫັ້ນແຫຼະ. ບໍ່ ຈະເບິ່ງຢູ່ໃນຄລິບບໍ່? ເອີ ເບິ່ງຢູ່ໃນຄລິບ. ຄັນວ່າຈູດບໍ່ໄໝ້ ຈູດຢູ່ເທິງເລີຍ. ບໍ່ ຢູ່ເທິງກໍໄດ້ເນາະ. ເອີ ໃສ່ເຕັມເລີຍເນາະພີ່ນ້ອງເນາະ. ເຕັມແລ້ວ. ຊິເອົາອີສັງລະອັດລະ? ອັນເດ້ ຝາມັນ. ໂອ້ ຫັ້ນບໍ່? ຊິອັດໄດ້ບໍ່ເລີຍ? ໄດ້. ແລ້ວເອົາອີສັງອີກໂອບເທົ່ານີ້? ນີ້ແຫຼະ ເອົາດິນ. ໂອ້ ເອົາດິນ ປັ້ນດິນບໍ່? ດິນໜຽວມາຫັ້ນກ່ອນ ຕາມໃນຄລິບເຂົາເຮັດໄດ໋ ແຕ່ວ່າເຮົານີ້ຊິເອົາແພ ແພ ນີ້ແຫຼະ. ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ໂອ້ ເພິ່ນມາພັກຜ່ອນເນາະພີ່ນ້ອງ. ຖ້າມັນໄໝ້ບໍ່? ຖ້າມັນຕິດກ່ອນ. ມັນບໍ່ທັນຕິດບໍ່ຫະ? ມັນບໍ່ທັນຕິດ. ລອງເບິ່ງ ວ່າຊິເປັນແນວໃດເນາະ. ເອີ ເພິ່ນລອງເບິ່ງເດ້ພີ່ນ້ອງ ເຜົາຖ່ານເນາະ. ຊື້ບໍ່ໄຫວເພິ່ນວ່າເນາະ. ຊື້ຖ່ານກໍບໍ່ໄຫວພີ່ນ້ອງເອີຍ. ມັນແພງເນາະ. ໂອ້ ສອບໜຶ່ງເທົ່າໃດເລີຍ? ສະບາຍດີພີ່ນ້ອງ ພົບກັບບັນຍາກາດຍາມທ່ຽງເນາະພີ່ນ້ອງ. ກຳລັງມາແຕ່ເອົາຟືນໜຸ່ງຫຍ້າເນາະ. ບ່າວພວງຊິເຜົາຖ່ານເພິ່ນວ່າເນາະ. ເບິ່ງເພິ່ນຊິເຮັດແນວໃດ ໄປເບິ່ງວິທີເພິ່ນເຮັດເນາະພີ່ນ້ອງເນາະ. ໂອ້ ສະບາຍດີ. ໂອ້ ຄວາມມືດແທ້ວະ. ສະບາຍດີເດີ. ເຮັດຫຍັງນີ້ ຊິເຜົາຖ່ານບໍ່? ເອີ ເຜົາຖ່ານນີ້ແຫຼະ. ເອີ ມາເບິ່ງວິທີເພິ່ນເຜົາຖ່ານເນາະ. ໂອ້ ແນວນີ້ບໍ່ເຂົາເຜົາຖ່ານ? ເອີ ເຫັນເຂົາເຮັດນັ້ນ. ບໍ່ ໄປເບິ່ງມາແຕ່ໃສເດ້? ໂອ້ ເບິ່ງຢູ່ໃນຢູທູບ. ປາດ ເປັນເສີຍເນາະ. ແຕ່ວ່າເຮົາເຮັດນີ້ ຈັກຊິເປັນຄືເຂົາຈັກບໍ່ເດ້ພີ່ນ້ອງເອີຍ. ລອງເບິ່ງບໍ່? ລອງເບິ່ງ. ເອີ ພິສູດ ພິສູດ. ລອງເບິ່ງເນາະທຸກຄົນ. ເພິ່ນກໍບໍ່ເຄີຍເທື່ອບໍ່? ໂອ້ຍ ບໍ່ເຄີຍຈັກເທື່ອແລ້ວນະ. ເອີ ເພິ່ນກໍບໍ່ເຄີຍເທື່ອເນາະພີ່ນ້ອງ. ເພິ່ນວ່າສ່ຽງເອົາເນາະ ລອງ ເພິ່ນວ່າເນາະ. ທົດລອງ. ນີ້ເປັນຄັ້ງແລກ ຄັ້ງແລກໃນຊີວິດ. ເຜົາໃສ່ກະພຸຍເນາະ. ໃສ່ກະພຸຍ. ຊິລອງເບິ່ງເນາະ ຊິເປັນແນວໃດເນາະພີ່ນ້ອງ. ເຮັດຄືເຂົາເຮັດນັ້ນແຫຼະ ເຮັດຄືໃນຄລິບຫັ້ນແຫຼະ. ບໍ່ ຈະເບິ່ງຢູ່ໃນຄລິບບໍ່? ເອີ ເບິ່ງຢູ່ໃນຄລິບ. ຄັນວ່າຈູດບໍ່ໄໝ້ ຈູດຢູ່ເທິງເລີຍ. ບໍ່ ຢູ່ເທິງກໍໄດ້ເນາະ. ໃສ່ເຕັມເລີຍເນາະພີ່ນ້ອງເນາະ. ເຕັມແລ້ວ. ຊິເອົາອີສັງລະອັດລະ? ອັນເດ້ ຝາມັນ. ໂອ້ ຫັ້ນບໍ່? ຊິອັດໄດ້ບໍ່ເລີຍ? ໄດ້. ແລ້ວເອົາອີສັງອີກໂອບເທົ່ານີ້? ນີ້ແຫຼະ ເອົາດິນ. ໂອ້ ເອົາດິນ ປັ້ນດິນບໍ່? ດິນໜຽວມາຫັ້ນກ່ອນ ຕາມໃນຄລິບເຂົາເຮັດໄດ໋ ແຕ່ວ່າເຮົານີ້ຊິເອົາແພ ແພອັນນັ້ນຈຸ່ມໃສ່ດິນກັບນ້ຳໃຫ້ປະສົມກັນ ແລ້ວກະເອົາມາ. ມັນຊິບໍ່ໄໝ້ບໍ່ແພນະ? ບໍ່ຈັກແລ້ວ. ຢ້ານວ່າມັນຊິໄໝ້ ມັນບໍ່ເປັນຖ່ານຕິ. ໂອ້ ເພິ່ນໃສ່ເຕັມ ຂຸດອີກບໍ່? ຂຸດແລ້ວນີ້. ອໍ ເພິ່ນຂຸດທາງໃນມັນອີກເນາະພີ່ນ້ອງ. ໃຫ້ລົມເຂົ້າໂຕນີ້. ອໍ ແລ້ວກໍຈູດ ຈູດຢູ່ໃນບໍ່? ເອີ. ມີສາລະເດີ ມື້ນີ້ພີ່ນ້ອງເອີຍ ຄລິບນີ້ເນາະ. ແຕ່ວ່າຈັກຊິເປັນຫຼືບໍ່ພີ່ນ້ອງເອີຍ. ລອງເບິ່ງເນາະ. ລອງເບິ່ງ. ເພິ່ນລອງເບິ່ງເນາະພີ່ນ້ອງ. FC ທ່ານໃດທີ່ວ່າຮູ້ກ່ຽວກັບອັນນີ້ເນາະ ຝາກຄອມເມັນມາບອກກໍໄດ້. ແນະນຳໄດ້ເນາະພີ່ນ້ອງເນາະ. ແນະນຳໄດ້ ເພາະວ່າເຮົາກໍບໍ່ເຄີຍເຮັດ. ລອງເນາະ. ລອງເຮັດ ເພາະວ່າກ່ອນຊິເຜົາຖ່ານນີ້ບໍ່ ຊື້ຖ່ານມັນແພງພີ່ນ້ອງເອີຍ. ເອີ ຊື້ຖ່ານມັນແພງ. ໂອ້ ສອບໜຶ່ງ ເທົ່າໃດນີ້? ສອບໜຶ່ງເທົ່າໃດລະ 27 28 ພັນ. ເນາະ ບໍ່ໄຫວຕິເນາະ. ເອີ ບໍ່ໄຫວ ບາດນີ້ ເຜົາເອງເນາະ. ເອີ ມາເຜົາເອງລອງເບິ່ງ. ຈັກຊິເປັນຈັ່ງໃດເບິ່ງ. ເຜົາເລີຍແລ້ວບາດນີ້. ເຜົາເລີຍບໍ່? ເອີ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ຢູ່ເຮືອນພຸ້ນແຫຼະ. ເອີ ນີ້ເນາະພີ່ນ້ອງ ເພິ່ນເຮັດ ເພິ່ນກໍເບິ່ງຢູ່ໃນຄລິບ ເພິ່ນວ່າ ເພິ່ນມາລອງເບິ່ງເນາະ. ໄປຊື້ກະພຸຍມື້ວານເນາະພີ່ນ້ອງ ຊື້ນຳຫວຽດເນາະ. ນີ້ເນາະ ເພິ່ນຂຸດຮູມັນເນາະ ແລ້ວເພິ່ນກໍຊິຈູດ ຈູດຢູ່ໃນ ເພິ່ນວ່າໃຫ້ຄວັນມັນຂຶ້ນມາເນາະ. ເພິ່ນໃສ່ເຕັມເດີພີ່ນ້ອງ ແລ້ວກໍເອົາຝາມັນອັດ ເພິ່ນວ່າ. ລອງເບິ່ງ ຕິດຕາມໄປນຳກັນເດີພີ່ນ້ອງ ມັນຊິເປັນແນວໃດເນາະ ຊິເປັນຖ່ານຫຼືບໍ່ເນາະ. ຕິດຕາມເບິ່ງເນາະພີ່ນ້ອງ. ພຸ້ນຟືນ ຄືຊິຈູດໄດ້ສອງສາມກະພຸ້ນນີ້ແຫຼະເນາະ. ຕາມເບິ່ງຟືນນີ້ເນາະ. ຫາ ເພິ່ນມາແລ້ວເນາະ. ເບິ່ງໄປນຳກັນ. ຈູດກ່ອນຈັ່ງອັດບໍ່ເລີຍ? ຈູດກ່ອນແລ້ວບໍ່? ບໍ່ ຈູດກ່ອນຈັ່ງອັດ ໃຫ້ມັນໄໝ້ເບິດ ເພິ່ນຈັ່ງອັດມັນ. ແນວນັ້ນບໍ່? ເຈົ້າເບິ່ງໃນຄລິບຫັ້ນບໍ່? ຕາມທີ່ເຫັນໃນຄລິບໃດ໋. ຄັນບໍ່ເປັນນີ້ຈູດຖິ້ມລ້າໆເນາະ. ຄັນບໍ່ເປັນ ສະແດງວ່າ ບໍ່ຖືກວິທີບໍ່? ຄັນວ່າມັນບໍ່ເປັນເດ ຊິເອົາໄປດັງເອົາບໍ່ແຫຼະ? ເອີ ດັງເອົາແຫຼະ. ບໍ່ແນ່ ລອງເຮັດ ລອງຜິດລອງຖືກຢູ່ນີ້ແຫຼະ. ຄືກຳລັງຈູດເນາະ. ໂອ້ ລົມຕິດຢູ່ບໍ່ນີ້? ຈູດຢູ່ໃນ ຢູ່ເທິງກໍຈູດບໍ່ເລີຍ? ບໍ່ແລ້ວ ຈູດແຕ່ຢູ່ລຸ່ມ. ແລ້ວກໍເອົາດິນອັດບໍ່ຫາ ຫຼືວ່າໃຫ້ລົມມັນເຂົ້າ? ໃຫ້ລົມເຂົ້າ. ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ຊິເປັນຖ່ານຫຼືບໍ່ເນາະ. ຊິເປັນບໍ່? ຊິເປັນຫັ້ນແຫຼະ. ເບິ່ງໄປນຳກັນເນາະ. ໄປເອົາຟືນມາແຕ່ສວນພຸ້ນເນາະພີ່ນ້ອງ. ນີ້ຂີ່ລົດອີຕອກໄປເນາະ ສອງຄົນເນາະ. ລູກເພິ່ນປະນຳນ້ອງສາວເນາະ. ໂອ້ຍ ໄໝ້ແລ້ວບໍ່ຫະ? ໂອ້ ເກືອບຊິໄໝ້. ບໍ່ນາ ໄໝ້ທາງລຸ່ມມັນຫະ. ເປັນຢູ່ບໍ່? ອັນນີ້ເລີ່ມໄໝ້ແລ້ວເນາະພີ່ນ້ອງ. ເພິ່ນໃສ່ຕິ່ມເນາະ. ໂອ້ ຫາກໍເຄີຍເຫັນນີ້ແຫຼະ ໃສ່ກະພຸອີ່ນີ້. ໂອ້. ຫຼາຍຄົນຢູ່ເຂົາເຮັດ. ບໍ່? ແຕ່ວ່າເຮົາບໍ່ມີພຸຍເດ້. ເຮົາບໍ່ໄດ້ເຮັດ. ບັດນີ້ລົງທຶນຊື້ເດ້ນີ້ພີ່ນ້ອງເອີຍ. ເທົ່າໃດເດ້? ຕົວນີ້ນີ້ ຕາຟ້າມາ 550,000. ວ້າ 550,000. ຊື້ແນວໃດລະ? ຕີເປັນໂລບໍ່? ໂລ 10,000. ປາກະພຸອີ່ນີ້ ຊື້ນຳຫວຽດນຳຈີນ. ເພິ່ນຊື້ນຳຫວຽດເນາະ. ເອີ ໂລ 10,000. ບໍ່ຫຼຸບດອກ. ຈັກໂລລະນີ້ 150,000? 15 ໂລບໍ່? ເອີ 15 ໂລ. 15 ໂລເນາະ. ຊື້ມື້ວານເນາະ ແມ່ນບໍ່? ຊື້ວານນີ້. ຊື້ໄວ້ວານນີ້ເນາະ. ເພິ່ນວ່າຊື້ລອງມາເຜົາຖ່ານເບິ່ງເນາະ. ລອງເບິ່ງວ່າຊິຕິດຫຼືບໍ່. ຖ້າເປັນນີ້ ຢ້ານວ່າຄົກຖາມຊື້ ຊິຂາຍບໍ່? ເປັນອາຊີບເຮັດຖ່ານແລ້ວບັດນີ້. ເອີ ຊິຂາຍຖ່ານຫວາ? ຈັກໜ້ອຍປ່ຽນອາຊີບ. ໂອ້ ເບິດນີ້ນີ້ຫຼາຍສອບເຕີບນີ້. ແມ່ນບໍ່? ຄັນໄລ່ໃສ່ສອບຖ່ານເຮົາຊື້ ໄດ້ແລ້ວປະມານເຈັດແປດສອບເນາະ. ໂອ້ຍ ໄດ້ເປັນ 10 ພຸ້ນ. ນີ້ບໍ່? ເອີ ໄດ້ເປັນ 10 ສອບ. ສອບເທົ່າໃດ? 10 ສອບກະ ສອບ 28 ບໍ່? ເອີ 280,000 ພຸ້ນ. ຄັນເຮົາຊິຊື້ເປັນສອບເອົາ ໂອ້ ບໍ່ໄຫວເນາະ. ບໍ່ໄຫວ. ລົງທຶນຊື້ອັນນີ້ຊະ. ຕົວນີ້ຊື້ ກຳໄລເນາະ. 150,000 ເອີ ຄຸ້ມຄ່າເນາະ. ຊື້ຕົວນີ້ໄດ້ເຜົາເລີຍເນາະ. ເຜົາຕະຫຼອດ ຕະຫຼອດ. ຮ້ອນຢູ່ເດ້ພີ່ນ້ອງ ມັນຕິດຢູ່ເນາະ. ຄວັນມັນກໍເຂົ້າທາງນີ້ເນາະ. ເຂົ້າແລ້ວ. ມັນເປັນຖ່ານນີ້ ຄວັນມັນບໍ່ເປັນ ມັນເຜົາຂຶ້ນນີ້ບໍ່? ຕິດເລີຍເນາະ. ນີ້ເນາະພີ່ນ້ອງ ຊິຖ່າຍໃຫ້ເບິ່ງເນາະ. ຕິດໆໆ ນີ້ເນາະ. ນີ້ແຫຼະ. ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ໂອ້ ເພິ່ນມາພັກຜ່ອນເນາະພີ່ນ້ອງ. ຖ້າມັນໄໝ້ບໍ່? ຖ້າມັນຕິດກ່ອນ. ມັນບໍ່ທັນຕິດບໍ່ຫະ? ມັນບໍ່ທັນຕິດ. ລອງເບິ່ງ ວ່າຊິເປັນແນວໃດເນາະ. ເອີ ເພິ່ນລອງເບິ່ງເດ້ພີ່ນ້ອງ ເຜົາຖ່ານເນາະ. ຊື້ບໍ່ໄຫວເພິ່ນວ່າເນາະ. ຊື້ຖ່ານກໍບໍ່ໄຫວພີ່ນ້ອງເອີຍ. ມັນແພງເນາະ. ໂອ້ ສອບໜຶ່ງ ທົ່າໃດແຫຼະ 20 ປາຍພັນ. 28 ພັນ. 28 ພັນກີບເນາະ. ຄັນເຮົາຊິຊື້ນີ້ ໂອ້ຍ ມັນບໍ່ທົນແຫຼະພີ່ນ້ອງເອີຍ. ເພາະວ່າເຮົາ ຖ່ານເຮົາຕ້ອງຈຳເປັນຕ້ອງໄດ້ໃຊ້ຄູ່ມື້. ບໍ່ມີນີ້ເນາະ. ເຮົາຕ້ອງ ຫາເອງເນາະ ເຮັດເອງ ເຮົາຕ້ອງ ເຜົາເອງ ເພາະວ່າຄັນຊິຊື້ກໍບໍ່ໄຫວ. ງົບປະຢັດເນາະ. ແນວໃດປະຢັດກໍປະຢັດໄດ້ເນາະ. ປະຢັດ ລອງເບິ່ງວິທີນີ້ວ່າຊິປະຢັດສ່ຳໃດ. ຄືຊິປະຢັດຢູ່ດອກ. ຖ້າລຸ້ນເບິ່ງນຳກັນວ່າຊິໄໝ້ຫຼືບໍ່ ວ່າຊິເປັນຖ່ານຫຼືບໍ່. ເອົາ ລອງເບິ່ງ. ເອົາ ຕິດຕາມ EP ໜ້າເນາະພີ່ນ້ອງເນາະ. ອັນນັ້ນ FC ທ່ານໃດເນາະ ທີ່ວ່າຮູ້ກ່ຽວກັບການເຜົາຖ່ານເນາະ ຄອມເມັນມາບອກແດ່ເນາະ ວ່າເຮັດແບບໃດແບບໃດ ເພາະວ່າເຮົາກະບໍ່ທັນເຄີຍເຮັດ. ຫາກະເທື່ອໜຶ່ງເນາະ. ກຳລັງຄັ້ງແລກເຮັດ ເພາະວ່າເບິ່ງໃນຢູທູບເນາະ ເຫັນເຂົາເຮັດແບບນັ້ນ ແຕ່ວ່າຜົນຊິຕອບຮັບຈັກຊິໄດ້ແນວໃດເນາະ. ເຮີ້ຍ ຕອນນີ້ກໍພັກເມື່ອຍພີ່ນ້ອງເອີຍ. ຕິດຕາມຄລິບໜ້າອີກເນາະ. ໄປຂົນໄມ້ ຂົນຟືນນີ້ແຫຼະ ຂົນຟືນແລ້ວກະມາຕັດ ແຕ່ວ່າບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ. ຕອນນີ້ເວລາຈັກໂມງແລ້ວ? ໄດ້ແລ້ວ 2 ໂມງແລ້ວແຫຼະ. 2 ໂມງເນາະ. ອາກາດບ້ານເຮົາໜາວພີ່ນ້ອງເອີຍ. ໜາວແລ້ວເນາະ ລົມວອຍໆຢູ່ເນາະ. ລົມກໍແຮງ ມື້ຄືນນີ້ນອນຈົນບໍ່ໄດ້ພີ່ນ້ອງ. ເຢັນບໍ່ຕີນ. ເຢັນບໍ່ຕົນບໍ່ໂຕບໍ່? ນອນກໍຈົນຊິບໍ່ຢາກຫຼັບບໍ່? ນອນບໍ່ຫຼັບ. ມັນເຢັນເນາະ. ນ້ຳບໍ່ວ່າທີ່ ນ້ຳບໍ່ໄດ້ອາບ. ໂອ້ຍ ອາບແລ້ວອະ. ບໍ່? ອາບບໍ່ໄດ້ດອກ. ເຄີຍອາບເນາະ. ຈົບຄລິບບໍ່? ຈົບແລ້ວ ມັນຊິຍາວໂພດເນາະພີ່ນ້ອງເນາະ ເພາະວ່າຖ້າລຸ້ນເບິ່ງມື້ອື່ນ ມື້ອື່ນຊິຖ່າຍໃຫ້ພີ່ນ້ອງເບິ່ງອີກ. ອັບເດດໃຫ້ພີ່ນ້ອງເບິ່ງອີກວ່າຊິເປັນແນວໃດເນາະ ວ່າຊິໄໝ້ບໍ່ ຫຼືບໍ່ໄໝ້. ຝາກ FC ສູ່ຜູ້ສູ່ຄົນ ກົດຕິດຕາມນຳກັນ ຝາກຕິດຕາມຄລິບນຳກັນ. EP ໜ້າພໍ້ກັນພີ່ນ້ອງ. ສຳລັບ EP ນີ້ຈົບກັນສ່ຳນີ້. ບາຍບາຍ.